ສາມແມ່ນຕິດຕັ້ງກົງເຕີ ການຕິດຕັ້ງກົງເຕີກໍຕ້ອງດຶງສາຍລົງມາໃສ່ກົງເຕີ ແລ້ວກໍດຶງສາຍອອກ ດຶງສາຍມາໃສ່ກົງເຕີ ສາມາດຕິດຕັ້ງ ມີຫຍັງລະ MCB MCB ຕົວນີ້ ເຮົາຕ້ອງຂຽນໃສ່ວ່າ MCB ສີ່ໂພ ໜຶ່ງໂພແມ່ນໜຶ່ງສາຍ ໂພແມ່ນຮູມັນ ຮູມັນ ໂພແມ່ນໜຶ່ງສາຍ ໜຶ່ງໂພໜຶ່ງສາຍ ໜຶ່ງໂພຢູ່ໃສ? ນີ້ໃນສາຍເປັນ CB ລູກຍ່ອຍນີ້ ເພາະໜຶ່ງໂພມັນຕັດໄຟຂາດຽວ ໜຶ່ງໂພ. ເຄີຍເຫັນບໍ່ທີ່ຕູ້ຄອນຊູເມີ? ເຄີຍ. ໜຶ່ງໂພ ສອງໂພແມ່ນແບບນີ້ ນັກສຶກສາ ຄືຢູ່ຂອງເຮົານີ້ ສອງໂພ ຕັດໄຟສອງຂາ. ຕົວນີ້ແມ່ນສາມໂພ ເດັກເຂົາຂຽນໃສ່ ສາມເຟສ ສາມເຟສ. ຕົວເນີດໄປໃສ່ບັດນີ້ ຕົວລົບມັນຢູ່ພີ້ ລົບເອົາມາໃສ່ແຖບຕົວນີ້ຕ່າງຫາກ ແຖບຕົວນີ້ຕົວລົບຕ່າງຫາກ ຕົວແຜງ. ຫຼັງຈາກນັ້ນ ສົມມຸດວ່າເຮືອນຕົວນີ້ສາມຊັ້ນ ນັກສຶກສາ ເຮືອນຕົວນີ້ສາມຊັ້ນ ເພິ່ນຈະເຮັດຕູ້ຄວບຄຸມສາມອັນຕື່ມ. ຕົວນີ້ເປັນຕູ້ຄວບຄຸມສາມອັນ ເປັນຄອນຊູເມີແຕ່ລະຊັ້ນ ເປັນໃສ່ຊັ້ນໜຶ່ງ ຊັ້ນສອງ ຊັ້ນສາມ. ນີ້ຫຼັງຄາ ຊັ້ນໜຶ່ງ ຊັ້ນສອງ ຊັ້ນສາມ. ຕົວນີ້ແມ່ນ MCB ຄວບຄຸມລວມ. ນີ້ ຕົວນີ້ລະບົບຂອງມັນນີ້ ມີເສົາດຶງອອກມາ ມີກົງເຕີ ມີ MCB ມຸດຈາກດິນມາ ມາໂຜ່ຂຶ້ນ ຢູ່ບ່ອນໄວ້ກ່ອງ ໄວ້ຕູ້ຄອນຊູເມີຂອງໄຟຟ້າ. ອາດຈະຕິດຂ້າງເຮືອນກໍໄດ້ ອາດຈະເຮັດຕູ້ຢູ່ທາງໃນເຮືອນກໍໄດ້ ເພື່ອບໍ່ໃຫ້ມັນຖືກຝົນ. ຄືຂອງເຮົາເອົາໄວ້ທາງໃນ ແຕ່ຢາກຕິໜ້ອຍໜຶ່ງ ເອົາໄວ້ບ່ອນແອບໂພດ ເວລາໄຟມອດລະ ເຂົ້າໄປເບິ່ງລະບໍ່ເຫັນ ມັນໃກ້ຕາໂພດ. ໂຕໃດມັນມອດກັນແທ້ ໃກ້ຕາໂພດ. ຕູ້ອັນນີ້ຕ້ອງເອົາໄວ້ບ່ອນເປີດເຜີຍ ເພາະວ່າໄດ້ສ້ອມໄດ້ແປງເລື້ອຍໆ ໄດ້ສ້ອມໄດ້ແປງເລື້ອຍໆ ນັກສຶກສາ ບໍ່ແມ່ນຕິດຕັ້ງໄວ້ແລ້ວ ຕິດຕັ້ງໄວ້ແລ້ວມັນຢູ່ຫັ້ນເລີຍ ບໍ່ແມ່ນ. ຕິດຕັ້ງໄວ້ແລ້ວ ດຽວອັນນັ້ນໃໝ່ ອັນນີ້ໃໝ່ ໄດ້ຖອດອອກປ່ຽນ. ອັນໄວ້ບ່ອນແຄບຫຼາຍກໍມັນບໍ່ສະດວກໃນການປ່ຽນ ຊ່າງເຮັດກໍຍາກ ຕົວເອງຊິແກ້ໄຂກໍຍາກ ເພາະມັນໃກ້ກັບໂຕເຮົາໂພດ. ເພາະວ່າເຮົາຫຼິ້ນກັບໄຟ ບໍ່ຄືຫຼິ້ນກັບນ້ຳເນາະ. ຫຼິ້ນກັບນ້ຳ ຢາກເກັ່ງມັນກໍປຽກ ອັນນີ້ຫຼິ້ນກັບໄຟນີ້ ມັນອັນຕະລາຍແລ້ວ ໄຟບໍ່ມີຄວັນນີ້. ເອີ ຕູ້ຄອນຊູເມີມັນເປັນແນວນີ້ແຫຼະ ນັກສຶກສາ ແນວນີ້ແຫຼະ. ເວລາຕິດຕັ້ງແອ ຕິດຕັ້ງແອ ນັກສຶກສາ ເຮົາຕ້ອງເອົາສາຍໄຟເບີ 4 ນັກສຶກສາ 2 ຄູນ 4 2 ຄູນ 4 ຕົວນີ້ 4 SQMM ໝາຍເຖິງ 4 ສະແຄວມິນ ໜ້າຕັດແຕ່ລະເສັ້ນຂອງສາຍໄຟມາຕິດຕັ້ງແອນີ້ຕ້ອງແມ່ນ 4 ມິນລີແມັດກາເລ ສາຍ 4 ແລ້ວກໍເບຣກເກີຂອງມັນຕ້ອງແມ່ນ 20 ແອມ 20 ແອມ 20 ແອມ ນັກສຶກສາຕ້ອງໄລ່ ແລ້ວກໍສາຍຕົວນີ້ແມ່ນຍາວຢູ່ 15 ແມັດ ເຮົາໄລ່ສະເລ່ຍໃສ່ ແລ້ວກໍແອໜ່ວຍໜຶ່ງ. ຕິດຕັ້ງໝໍ້ນ້ຳອຸ່ນ ນັກສຶກສາ ໝໍ້ນ້ຳອຸ່ນນີ້ເພິ່ນກໍໃຊ້ສາຍ ສາຍ 4 ສາຍ 4 ສ່ວນຄ່າແຮງງານຕິດຕັ້ງໝໍ້ນ້ຳອຸ່ນນີ້ ດຽວນີ້ເພິ່ນຈະເອົາໜ່ວຍລະ 200,000 ກໍໄດ້ 300,000 ກໍໄດ້ ໄລ່ປະມານນັ້ນ. ໜ້າທີ່ຂອງຕິດຕັ້ງມີຫຍັງແດ່? ໜຶ່ງ ດຶງສາຍໄຟມາເຂົ້າເບຣກເກີນີ້ ດຶງສາຍໄຟມາເຂົ້ານີ້ ສາຍດຶງເຂົ້າມາຫາເບຣກເກີນີ້ ອັນນີ້ເພິ່ນແຕ້ມແນວນີ້ມັນຄືຍາວຊື່ໆ ນັກສຶກສາ, ຄວາມຈິງແລ້ວມັນຢູ່ໃກ້ໆກັນ, ລາງເທື່ອຢູ່ນອກຫ້ອງ, ລາງເທື່ອຢູ່ກັນໃນ ລາງເທື່ອກໍຢູ່ຫ້ອງດຽວກັນ, ຢູ່ໃນຫ້ອງນ້ຳເລີຍ, ແປະໆກັນນີ້ແຫຼະ ກັບຕູ້ນັ້ນນີ້ ກັບກ່ອງຕົວນີ້. ໃຊ້ສາຍສີ່ ແລ້ວກໍຕິດຕັ້ງໝໍ້ນ້ຳອຸ່ນ ພ້ອມກັບຕິດຕັ້ງສາຍດິນ. ໝໍ້ນ້ຳອຸ່ນຕ້ອງໄດ້ແລ່ນສາຍດິນພ້ອມ, ຈະເອີ້ນຊຸດໜຶ່ງ ລາຍງານຈັ່ງໃດແນວນັ້ນ. ສາຍດິນແນວໃດ? ຖ້າວ່າເຮືອນເຮົາບໍ່ມີສາຍດິນຢູ່ຕູ້ຄອນຊູເມີ ເຮົາຈະດຶງເອົາຢູ່ໝໍ້ນ້ຳອຸ່ນນີ້ໄປຕອກຢູ່ນອກຝາງ, ຕອກລົງດິນຢູ່ນອກຝາງ ນອກຝາງ. ຄວນໃຊ້ຫຼັກທີ່ເອົາຍາວ ແມັດ 80 ກໍໄດ້, ບໍ່ຄວນເອົາຫຼັກນ້ອຍໆໄປຕອກ. ໄປຕອກລະ ເພາະວ່າເຮົາຕ້ອງໄດ້ກວດ ຕ້ອງໄດ້ວິດຢາມໄຟໄປຢາມເບິ່ງຫຼັກດິນ. ເວລາເປີດໄຟໃຊ້ ມັນໄຟຮົ່ວບໍ່? ໄຟຍັງມີແສງໄຟຢູ່ບໍ່? ຄັນມີແສງໄຟແລ້ວ ເອົາຫຼັກຍາວມາຕອກດີກວ່າ. ຄັນມີແສງໄຟຕ້ອງໄດ້ຂຸດແລ້ວຕອກໃໝ່ ເພື່ອຈັບລົງດິນອີກ. ແບບຕິດຕັ້ງດອກໄຟນະ ຊິເປັນດອກມົນ ຊິເປັນດອກມົນ ດອກຕະກຽບ ດອກຕາແມວ ຫຼືວ່າດອກນີອອນ ດອກໄຟພວງ ເພິ່ນກະໄລ່ແນວນີ້ນະ ໄລ່ຕິດຕັ້ງດອກ ຕິດຕັ້ງ ຄ່າແຮງງານ 80,000 ກີບ ໜຶ່ງມາເດີນສາຍໄຟ ຫ້ອຍລາງ ສອງ ຕິດຕັ້ງດອກໄຟ ສາມ ຕິດຕັ້ງສະວິດ ສະວິດແນວນີ້ ຕັ້ງສະວິດ. ພຽງແຕ່ວ່າຖ້າເປັນດອກໄຟພວງ ເຂົາເຈົ້າຈະໄລ່ເອົາແພງແດ່ ເພາະວ່າໄລ່ຄ່າປະກອບດອກໄຟ. ດອກໄຟມັນມາເປັນກ່ອງ ມາເປັນຊິ້ນສ່ວນ ເຂົາປະກອບຢູ່ຫັ້ນກະໃຊ້ເວລາຢູ່ 2 ຊົ່ວໂມງ ກະຍັງບໍ່ແລ້ວ ຄັນດອກໃຫຍ່. ແຖມຍັງ ຄັນດອກໃຫຍ່ຫຼາຍກະຍັງສ່ຽງຕໍ່ເກີດອຸບັດຕິເຫດ ຕ້ອງໄດ້ໄລ່ເອົາແພງແດ່. ເພາະວ່າຄັນເຮົາບໍ່ມີຄົນຊ່ອຍ ໄປດຶງອັນໃຫຍ່ນີ້ ລາງເທື່ອມັນອັນນັ້ນເດ້ ມັນຕົກລົງມາແຕກເສຍຫາຍ ຕ້ອງໃຊ້ຄົນສອງສາມຄົນ. ລາງເທື່ອໃຊ້ເຊືອກດຶງໄວ້ ຄຶງໄວ້ ມັນຈຶ່ງຊິຢູ່ ໃຊ້ລາງເຫຼັກມາຕັ້ງ ແລ້ວຈຶ່ງເອົາຂຶ້ນ. ແຕ່ວ່າຄົນຫັ້ນ ຕິດຕັ້ງດອກໄຟພວງນີ້ ຊອກໃສ່ແຕ່ບ່ອນຍາກໆ ແມ່ນບໍ່? ໜຶ່ງມາຢູ່ບ່ອນອັນພັກແຮງຂອງຄັນໄດ ນັກສຶກສາ ໄປໃສ່ຢູ່ບ່ອນເພດານ. ໂອ້ ບ່ອນນັ້ນຍາກບໍ່? ຊິເອົາໄມ້ອີ່ຫຍັງໄປກ່າຍໃສ່ກໍຍັງຍາກ ເພາະມັນເປັນຄັນໄດເດ້ ເປັນຄັນໄດ. ສອງມາແມ່ນບ່ອນໂດມ ນັກສຶກສາ ແມ່ນບໍ່? ສ້າງໂດມບັກງາມໆ ໄປຕິດຕັ້ງຢູ່ເທິງພຸ້ນ ຍາກບໍ່? ຍາກ. ບັກສູງໆ ເລືອກຕິດຕັ້ງຊີ້ໃສ່ບ່ອນສູງໆ ພຸ້ນ. ຕິດຕັ້ງຍາກໆ ດອກໄຟງາມແຕ່ຕິດຕັ້ງຍາກ ຊີ້ໃສ່ບ່ອນຍາກໆ. ຄັນບ່ອນນີ້ໃຄແດ່ ຕິດຕັ້ງຢູ່ກາງນະ ໃສ່ດອກໄຟພວງ ການຊິກາຍໄປກາຍມາ ການຊິດາດຫົວ ມັນກໍມັນຢ່ອນໄປ. ມັນກໍໄປໃສ່ຢູ່ບ່ອນມັນຍາກໆ ບ່ອນມັນງາມໆ ຈະຕ້ອງໄລ່ຄ່າແຮງງານມັນສົມສ່ວນ. ອັນວິທີໄລ່ຄ່າແຮງງານນັກສຶກສາກະ ເພື່ອວິຊາຊີບຂອງເຮົານຳກະໄດ້ ເພື່ອປາກ ເພື່ອນ້ຳລາຍຂອງເຮົານຳ. ເພາະວ່າຫຍັງ? ເຮົາເປັນຜູ້ເຈລະຈາກັບເຈົ້າຂອງບ້ານ ເຈົ້າຂອງໂຄງການ. ສ່ວນຊ່າງຫັ້ນບໍ່ມີສິດເຈລະຈາ ແມ່ນບໍ່? ເຂົາອາດຈະຈ້າງເຮົາແພງ ແຕ່ວ່າເຂົາອາດຈະຈ້າງເຮົາແພງ ແລ້ວເຮົາຈຶ່ງໄປຈ້າງຊ່າງອີກສ່ວນໜຶ່ງ ກໍຖືວ່າເປັນສ່ວນທີ່ເສຍເວລາໃນການເຈລະຈາ. ເພາະວ່າເຂົາໄວ້ວາງໃຈເຮົາ ບໍ່ໄດ້ໄວ້ວາງໃຈຊ່າງ ແມ່ນບໍ່? ໂດຍ. ຊ່າງເຮັດວຽກໜ້ອຍໜຶ່ງ ມັນເຮັດ ໂອ້ ຮູ້ສຶກຫຍຸ້ງຍາກ ລັກໜີ ກະຢ່າມັນ ຄັນມັນບໍ່ເອົາເງິນ. ແຕ່ວ່າເຮົາໄດ້ເສຍເວລາໄປມື້ໜຶ່ງລະ ຊິວ່າບໍ່ເຮັດກໍບໍ່ບອກ. ແຕ່ວ່າເຮົາຕ້ອງໄດ້ຮັບຜິດຊອບ ເພາະວ່າເຮົາຮັບປາກກັບຜູ້ຈ້າງເຮົາແລ້ວ. ຊ່າງຄົນນີ້ບໍ່ເຮັດ ແລ້ວກໍໄປຫາຊ່າງຜູ້ໃໝ່. ຊ່າງຜູ້ນີ້ຂໍອອກໄປແລ້ວ ໄປຫາຊ່າງຜູ້ໃໝ່. ຊ່າງຜູ້ນີ້ເຮັດແລ້ວ ເຮົາໄປກວດບໍ່ຈົບບໍ່ງາມ ເພາະວ່າເຮົາຮັບປາກກັບເຈົ້າແລ້ວວ່າຕ້ອງເຮັດອອກມາດີ. ຊ່າງນີ້ເຮັດມາລົ້ມມາລ້ວຍ ຕ້ອງສາມາດເຊົາຈ້າງ ໄປເອີ້ນຊ່າງຜູ້ໃໝ່ມາ. ສະນັ້ນແມ່ນຄ່າເຈລະຈາ ແລ້ວກໍຄ່າ ອີຫຍັງເອີ້ນ ຄ່າເຄຣດິດຂອງເຮົາ. ສົມມຸດນັກສຶກສາຊິໄປສ້າງເຮືອນໃຫ້ ລັດຖະມົນຕີກະຊວງໃດກະຊວງໜຶ່ງ ເຂົາບໍ່ໄດ້ໄປຈ້າງຫາຊ່າງໄປໂກ.